ສະຫວັດດີພີ່ນ້ອງໄທເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະນຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ ເປັນເລື່ອງລາວຂອງນ້ຳເນາະ. ຖາມວ່າແມ່ນຫຍັງເນາະ ທີ່ຫາຍາກສຸດໆ ຢູ່ຕາມເຂດຊົນນະບົດບ້ານບ່າວຍອດເນາະ? ນັ້ນກໍຄືນ້ຳດື່ມນີ້ພີ່ນ້ອງ. ເລື່ອງຄືເປັນຢ່າງໜຶ່ງອີກທີ່ຫາຍາກມາກໆເນາະ ໃນບ້ານບ່າວຍອດນະພີ່ນ້ອງ. ຖືວ່າມີເງິນເນາະ ກະຊື້ນີ້ກະບໍ່ຢາກຂາຍໃຫ້ ຄວາມຫາຍາກເນາະ ຕາມເຂດຊົນນະບົດນະພີ່ນ້ອງ. ຖືວ່ານ້ຳດື່ມນີ້ກະເປັນອີກຢ່າງໜຶ່ງທີ່ແບບວ່າ ບໍ່ແມ່ນ ຖາມວ່າບ່າວຍອດມີເງິນບໍ່ ເພິ່ນຄືບໍ່ຂາຍໃຫ້ ມີເນາະພີ່ນ້ອງນະ. ເຮົາກໍມາຈາກທຳງານໃນໄທ ກໍມີສ່ວນໜຶ່ງຫັ້ນແຫຼະວ່າ ນ້ຳນີ້ກໍຕຸກ 10,000 ກີບພີ່ນ້ອງ ຕຸກໜຶ່ງ 10,000 ກີບເນາະ ກໍຢູ່ທີ່ປະມານ 16 17 ບາດເນາະ ຕໍ່ຖັງໜຶ່ງວ່າຊັ້ນຊະ ຕໍ່ຖັງໜຶ່ງ. ເຊິ່ງວ່າຊື້ນີ້ບໍ່ແມ່ນຊິຊື້ໄດ້ງ່າຍໆນະພີ່ນ້ອງ. ຖ້າຫາກວ່າຄືຢູ່ນີ້ເນາະ ເຮົາຢາກຊື້ ຫຼືວ່າເຮົາຢາກຊື້ໃໝ່ ຢາກຊື້ເພີ່ມ ຖ້າຫາກເຮົາບໍ່ມີຕຶກນີ້ ບໍ່ມີຖັງນີ້ ກໍບໍ່ສາມາດທີ່ຈະຊື້ໄດ້. ອັນນີ້ບ່າວຍອດກໍເຂົ້າໃຈເນາະ ແຕ່ວ່າບ່າວຍອດຢາກຊື້ເພີ່ມ ຢາກຊື້ຫຼາຍໆ ແບບຊີ້ ກໍບໍ່ສາມາດຊື້ໄດ້ເນາະ. ຊື້ໄດ້ແຄ່ ສົມມຸດວ່າ ຖ້າຢາກກິນເນາະ ກໍຕ້ອງໄປຫາຕຸກມາ ຫຼືວ່າໄປ ອັນນີ້ບ່າວຍອດກໍໄປແບ່ງນຳແມ່ມາ ອັນນີ້ກໍຊື້ເພີ່ມສອງຕຸກເນາະ ຊື້ເພີ່ມສອງຕຸກ. ສັງເກດເບິ່ງວ່າ ກ່ອນທີ່ຈະໄດ້ກິນນ້ຳດື່ມເນາະ ມັນບໍ່ແມ່ນໄດ້ແມ່ນເລື່ອງງ່າຍພີ່ນ້ອງ ຢູ່ໃນຕາມເຂດຊົນນະບົດ ຕາມຕ່າງຈັງຫວັດ. ຖ້າຫາກວ່າບໍ່ຊື້ແບບນີ້ເນາະ ໄປກິນນ້ຳກົດໄດ້ບໍ່? ບໍ່ມີນ້ຳກົດເນາະພີ່ນ້ອງ ທີ່ນ້ຳເປັນແບບວ່າ ເຮົາຢອດຫຼຽນລົງເນາະ ກໍຈະບໍ່ມີນ້ຳກົດ ແລະ ຖ້າໄປກິນນ້ຳເປັນແພັກເນາະ ກະເງິນກໍບໍ່ສາມາດທີ່ຈະຊື້ໄດ້ຊຸມື້ຊຸມື້ເນາະ. ຢ່າງເຊັ່ນຄືຢູ່ໄທເນາະ ແພັກໜຶ່ງ ສາມແພັກ 100 ເນາະ ຢູ່ທາງປະເທດໄທນະ ມັນເປັນນ້ຳຂວດໃຫຍ່ນະພີ່ນ້ອງ. ດຽວບ່າວຍອດຈະໃຫ້ເບິ່ງເນາະ ຖ້າຄືທາງຝັ່ງໄທນະ ນ້ຳແບບນີ້ພີ່ນ້ອງ ຕຸກນ້ຳແບບນີ້ ຕຸກນ້ຳແບບນີ້ເນາະ ກະຢູ່ທີ່ປະມານສາມແພັກ 100 ບາດເນາະ 35 ບາດແພັກໜຶ່ງເນາະ. ແຕ່ວ່າບ້ານບ່າວຍອດນະພີ່ນ້ອງ ແພັກໜຶ່ງ 40,000 ເນາະ ແພັກໜຶ່ງ 40,000 ກີບ ແພັກໜຶ່ງນະ ນີ້ນະ ຖືວ່າຄ່ອນຂ້າງທີ່ຈະສູງມາກໆເນາະ. ຖ້າວ່າສອງແພັກເນາະ ສອງແພັກກໍ 80,000 ສາມແພັກພີ່ນ້ອງ ສາມແພັກກໍຕົກ 200 ບາດເນາະ. ນີ້ຕຸກນ້ຳນີ້ ມັນກໍເລີຍວ່າ ຖ້າຫາກບ່າວຍອດຈະຊື້ນ້ຳກິນເນາະ ບ່າວຍອດກໍຄົງຈະຈ່າຍບໍ່ໄຫວແນ່ນອນເນາະ. ກໍເລີຍບາງທີພີ່ນ້ອງ ບາງທີເນາະ ບ່າວຍອດກໍໄດ້ກິນນ້ຳທີ່ໄດຂຶ້ນມາ ຫຼືວ່າສູບຂຶ້ນມາຈາກບໍ່ນ້ຳ ຫຼືວ່າບໍ່ນ້ຳບາດານເນາະ ກໍກິນໂຕນັ້ນແທນ. ຖ້າຫາກວ່າເຜື່ອໂຕນີ້ມາເນາະ ສາມຕຸກນີ້ກໍ ຖ້າຫາກວ່າຮ້ອນນີ້ພີ່ນ້ອງ ມັນກໍຈະໄດ້ຢູ່ຖັງເນາະ ຖັງໜຶ່ງສາມມື້ ຖ້າຫາກວ່າໄດ້ນະ. ແຕ່ຖ້າຫາກວ່າໜາວໆແດ່ກໍບໍ່ຄ່ອຍເບິດພີ່ນ້ອງ. ດຽວບ່າວຍອດຈະໃຫ້ເບິ່ງເນາະ ຖ້າຫາກວ່ານ້ຳທີ່ເພິ່ນບໍ່ມາສົ່ງເນາະ ເຮົາກໍຈະໄດ້ກິນແບບວ່ານ້ຳບາດານພີ່ນ້ອງ ເຮົາກໍຈະໄດ້ກິນນ້ຳບາດານເນາະ ຈະບໍ່ໄດ້ກິນນ້ຳດື່ມວ່າຊັ້ນຊະ. ດຽວບ່າວຍອດຈະຖ່າຍໃຫ້ເບິ່ງເນາະ ດຽວບ່າວຍອດຈະຖ່າຍໃຫ້ເບິ່ງພີ່ນ້ອງ. ຖ້າຫາກວ່າຄືເພິ່ນບໍ່ມາເນາະ ກໍຈະໄດ້ກິນນ້ຳໃນບໍ່ນີ້ພີ່ນ້ອງ. ຫຼາຍຄົນກໍວ່າຖາມວ່າສະອາດບໍ່ ກິນແບບນີ້ເນາະ. ແນ່ນອນພີ່ນ້ອງ ມັນກໍບໍ່ສະອາດແຫຼະເນາະ ຖ້າວ່າເລື່ອງໃຫ້ໄດ້ ອຢ ແລະ ມາດຕະຖານ ເພາະວ່າມັນກໍຈຳເປັນພີ່ນ້ອງ ມັນຈຳເປັນ ເທົ່າໃນຄວາມເປັນແບບວ່າຢູ່ຕາມບ້ານນອກເນາະ ໄປຊື້ຍາກ ຈາກບ້ານບ່າວຍອດໄປຢູ່ໃນເມືອງ ຫຼືວ່າຢູ່ໃນໂຮງງານກໍຫຼາຍສິບກິໂລພີ່ນ້ອງ ເພິ່ນຊິໄດ້ໄປເນາະ. ແລ້ວກໍຖາມວ່າມີຕູ້ກົດນ້ຳບໍ່? ຕູ້ກົດນ້ຳກໍບໍ່ມີເນາະ ຕູ້ກົດນ້ຳກໍບໍ່ມີ. ກໍໄດ້ກິນນຳແບບນີ້ເນາະ ໄດ້ກິນທີ່ແບບວ່າໄດແບບນີ້ກິນ ແລະກໍຈະມີແບບນີ້ອີກພີ່ນ້ອງເນາະ. ອັນນີ້ກໍຈະເປັນນ້ຳສ້າງທີ່ໃຊ້ອາບເນາະພີ່ນ້ອງເນາະ. ນີ້ພີ່ນ້ອງ ເມື່ອກ່ອນກໍຈະກິນນ້ຳແບບນີ້ເລີຍເນາະ ແຕ່ປັດຈຸບັນນີ້ກໍອາດຈະມີນ້ຳດື່ມເຂົ້າມາເນາະ ແຕ່ຫາກວ່າບໍ່ທັນນີ້ກໍຈຳເປັນພີ່ນ້ອງ. ອັນນີ້ກໍຈະເປັນນ້ຳສ້າງເນາະ ນີ້ກໍຈະເປັນນ້ຳສ້າງ ຢູ່ທາງຝັ່ງລາວພີ່ນ້ອງ ໃຊ້ກິນດື່ມເນາະ ໃຊ້ອາບ ໃຊ້ລ້າງຖ້ວຍ ລ້າງບ່ວງ ລ້າງຈານ ແລ້ວກໍຈະໃຊ້ບໍ່ແບບນີ້. ອັນນີ້ຈະເປັນບໍ່ນ້ຳສ້າງເນາະ ເປັນບໍ່ນ້ຳສ້າງ. ນີ້ແຫຼະພີ່ນ້ອງ ຄືມີເງິນເນາະ ຢ່າງດຽວກໍບໍ່ສາມາດທີ່ຈະໃຊ້ຊີວິດສະດວກສະບາຍໄດ້ ເພາະວ່າມັນ ສິ່ງອຳນວຍຄວາມສະດວກເຮົານະ ມັນກໍເລີຍເຮັດໃຫ້ຄົນລາວນີ້ໄປທຳງານໃນປະເທດໄທນະພີ່ນ້ອງ ມັນຕິດເນາະ ມັນສະດວກສະບາຍ ເຮົາທຳງານໃນໄທນະພີ່ນ້ອງ. ຄືຈັ່ງເວົ້າແຫຼະເນາະ ອັນນີ້ກໍເປັນສ້າງບາດານເນາະ ບ່າວຍອດກໍເຈາະຢູ່ທີ່ໝົດ ໄປຢູ່ທີ່ 4 ລ້ານ 5 ເນາະ. ບ່າວຍອດເຈາະບໍ່ນີ້ນະພີ່ນ້ອງ 4 ລ້ານ 5 ກໍຢູ່ທີ່ປະມານໝື່ນນິດໆເນາະ ໃນການທີ່ບ່າວຍອດເຈາະຕອນນັ້ນນະ. ອັນນີ້ນະ ຖ້າຫາກວ່າບໍ່ມີກິນກໍຕ້ອງໃຊ້ບໍ່ນີ້ແຫຼະພີ່ນ້ອງເນາະ ເພື່ອເອົານ້ຳມາດື່ມເນາະ. ເພາະວ່າ ຄືເວົ້າຫັ້ນລະພີ່ນ້ອງ ນ້ຳດື່ມນີ້ກໍເປັນອີກຢ່າງໜຶ່ງທີ່ແບບວ່າຫາຍາກເນາະ. ຖ້າຫາກວ່າເຮົາຊິສັ່ງມາເວລາໝົດນະພີ່ນ້ອງ ໂທກິ້ງມາເພິ່ນກໍບໍ່ມາ ເພິ່ນໄກເນາະ. ແລະຖ້າຫາກວ່າຄືເຮົາຢາກໄດ້ເພີ່ມ ຄືເຮືອນບ່າວຍອດຢາກໄດ້ 10 ຖັງ ເພິ່ນກໍບໍ່ຂາຍໃຫ້ພີ່ນ້ອງ ເພິ່ນກໍບໍ່ຂາຍໃຫ້ເນາະ. ເພິ່ນວ່າຢ້ານມັນບໍ່ພໍໄດ້ກິນເນາະ ເພາະວ່າລູກຄ້າຫຼາຍ. ບ່າວຍອດຄິດອີກຢ່າງໜຶ່ງນະ ຖ້າຫາກວ່າຄືຢູ່ລາວເນາະ ເຮົາຄິດອີກແບບວ່າເປັນອາຊີບເນາະ ອາຊີບທີ່ແບບວ່າເປີດໂຮງງານນີ້ພີ່ນ້ອງ ໜ້າຈະໄດ້ດີເນາະ. ຄືຕັ້ງໂຮງງານຢູ່ໃນບ້ານບ່າວຍອດ ບ້ານບ່າວຍອດບໍ່ມີນ້ຳປະປາເດ້ພີ່ນ້ອງເນາະ. ບ້ານບ່າວຍອດບໍ່ມີນ້ຳປະປາ ມີແຕ່ນ້ຳບໍ່ເນາະ ໃຊ້ນ້ຳບໍ່ ທີ່ຈະເປັນການດື່ມການອາບກໍໃຊ້ນ້ຳບໍ່ເນາະ. ຖືວ່າບາງຄົນເພິ່ນກໍຈະບໍ່ໄດ້ກິນນ້ຳຖັງ ບໍ່ໄດ້ກິນນ້ຳດື່ມພີ່ນ້ອງ ກໍຈະເປັນກິນນ້ຳສ້າງເນາະ ບາງຄົນກໍຕົ້ມກິນ. ນີ້ກໍເປັນອີກໜຶ່ງເລື່ອງລາວທີ່ເຮົາໄດ້ເຫັນເນາະ ຫຼືວ່າບ່າວຍອດໄດ້ສຳຜັດຢູ່ບ້ານບ່າວຍອດນະ. ບ່າວຍອດກໍເລີຍຢາກໃຫ້ພີ່ນ້ອງໄທໄດ້ເຫັນວ່າ ການທີ່ແບບວ່າເຮົາໄປຢູ່ໄທເນາະ ໄປເຫັນຄວາມຈະເລີນຢູ່ໃນປະເທດໄທ ບໍ່ໄດ້ແປກທີ່ຈະຕື່ນເຕັ້ນ ທີ່ຈະນຳມາເລົ່າເນາະ. ຂະໜາດຄືຈັ່ງບ່າວຍອດວ່າແລ້ວເນາະ ສິ່ງທີ່ຫາຍາກອີກຢ່າງໜຶ່ງເນາະ ຢູ່ນັ້ນກໍຄືເລື່ອງນ້ຳດື່ມ. ຄືຢູ່ທາງຝັ່ງໄທພີ່ນ້ອງ ຖ້າຫາກວ່າບໍ່ມີນ້ຳຖັງ ບໍ່ມີນ້ຳຂວດ ກໍມີນ້ຳກອກເນາະ ນັ້ນກໍຄືນ້ຳຕູ້ວ່າຊັ້ນພີ່ນ້ອງ. ເຮົາຈະກົດຕາມຕູ້ຕາມຫຍັງກໍສາມາດກິນໄດ້ສະດວກສະບາຍເນາະ. ນີ້ຄືຈຸດເດັ່ນ ຄືທີ່ເຮົາໄປທຳງານໃນປະເທດໄທ ກະເປັນອີກຢ່າງໜຶ່ງທີ່ໄດ້ເຫັນ ແລ້ວກະໄດ້ສຳຜັດຕົວຈິງເນາະ. ບ່າວຍອດເວົ້າໄດ້ເລີຍວ່າສະດວກສະບາຍເນາະ. ສຳລັບມື້ນີ້ເນາະ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.